ພໍ່ພີ່ເຈົ້າ. ຜູ້ນັ້ນນັ້ນ ອີກຜູ້ໜຶ່ງອັນນັ້ນເນາະ ນ້ອງຫຍັງກໍອັນນະ ນ້ອງອາເລິງ ອາເລິງ ອາເທິງ ອາເອິງ ຊັນເຕິງ. ມາບອກຊື່ໃໝ່ ມາບອກຊື່ໃໝ່ແດ່ ມາ ມາ ເອື້ອຍມາ ມາ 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 ເນາະ ບໍ່ໄດ້ເຫັນກັນແຕ່ດົນເດ້ນີ້. ໂອ້ ໃຫຍ່ເປັນບ່າວເລີຍເນາະ. ໂອ້ ນັ້ນກໍໃຫຍ່ແລ້ວພີ່ນ້ອງເອີຍເນາະ. ເອົາ ສະບາຍດີປ້າລຸງພ້ອມກັນແດ່ ສະບາຍດີເນາະ. ອໍ ໂທ້ ພີ່ນ້ອງເອີຍເນາະ ເປັນຄອບຄົວທີ່ຖືກການເບິ່ງການແຍງຍາວນານເດ້ນີ້ພີ່ນ້ອງເອີຍເນາະ ກັບຄອບຄົວຂອງອັນອ້າຍອາໂກຍເພິ່ນເນາະ. ໂດຍ ອາໂກຍ ແລ້ວກໍລູກກົກຊື່ຫຍັງ? ສະອຳ ສະອຳ. ເອົາຜົວແລ້ວ ໄປບ້ານອື່ນແລ້ວເນາະ. ແມ່ນ ແລ້ວກໍຜູ້ຕໍ່ມາ ແມ່ນ ຕໍ່ມາອັນຊື່ ມາເທິງ ໂອ້ ສະອຳນີ້ລູກກົກ. ລູກກົກ ແລ້ວກໍອາເທິງນີ້ລູກທີສອງ. ແມ່ນ ແລ້ວກໍອາເລິງ ແມ່ນ ສັນເອິງບໍ່ ອີຫຍັງ? ເອົາ ເວົ້າໃໝ່ຢູ່ລູກເຈົ້າແຕ່ລະຄົນ ເອົາ ສະອຳ ອາເທິງ ອາເລິງ ອາເອິງ ສັນເຕິງ ໄຊຄຳ ອຳພອນ. ໂອ້ ພີ່ນ້ອງເອີຍເນາະ ເກັບໄວ້ ໂດຍ ດຽວໄປໃຊ້ໜີ້ເພິ່ນເດີ. ໂດຍ ແມ່ນັ້ນ ຈາກຝັ່ງໄທ ຜູ້ທີ່ຄອຍເບິ່ງຄອຍແຍງຊຸມເຈົ້ານີ້ແຫຼະເນາະ. ໂດຍ ເພິ່ນກະບໍ່ໄດ້ລ່ຳບໍ່ໄດ້ລວຍພີ່ນ້ອງເອີຍ ເພິ່ນກະເຮັດວຽກເຮັດງານແຕ່ລະມື້ ແຕ່ວ່າເພິ່ນກະຮັກຄືລູກຄືເຕົ້າວ່າຊັ້ນພີ່ນ້ອງເອີຍເນາະ. ໂດຍສະເພາະນ້ອງອາເທິງເພິ່ນເນາະ ເພິ່ນກະວ່າຄືລູກລາວເນາະ. ເພິ່ນກະເລີຍແບບວ່າເອັນດູເປັນພິເສດແດ່ພີ່ນ້ອງເອີຍເນາະ. ກະ ໂອ້ ຫຼໍ່ເຫຼົາເອົາການ ເຮັດກວ່າຄົນໄທເນາະ ສູງກວ່າບ່າວຈັນອີກບາດນີ້ພີ່ນ້ອງເອີຍເນາະ. ບ່າວຈັນເປັນຄົນເຕ້ຍເລີຍ ໂອ້ ສູງອີ່ຫຼີນີ້ພີ່ນ້ອງເອີຍເນາະ ໝໍ. ເອົາ ຊັ້ນເນາະ ມີແຕ່ຝາກອັນຂອບໃຈທາງອັນແມ່ເຈົ້າເດີ ຂອບຄຸນ ຂອບຄຸນເນາະ. ພາສາໄທຕ້ອງເອີ້ນຂອບຄຸນເດີ. ຂອບຄຸນເດີແມ່ເດີ ໃຫ້ຢູ່ດີມີແຮງ ໃຫ້ຕະຫຼອດປອດໄພ ໃຫ້ລ່ຳໃຫ້ລວຍ. ເດີ ໂອ້ໂຫ ຈະໄດ້ ໃຫ້ມີ ໂອ້ຍ ເດີ ໄດ້ແລ້ວຫັ້ນກະເນາະ ຂອການຂອບຄຸນຈາກໃຈພີ່ນ້ອງເອີຍ ຂອງນ້ອງອາເທິງ ທີ່ມີຕໍ່ແມ່ຮັກລາວເນາະ ຢູ່ຝັ່ງໄທພີ່ນ້ອງເອີຍ. ແມ່ເພິ່ນເບິ່ງ ໂອ້ ເພິ່ນຄືຊິນ້ຳຕາໄຫຼພຸ້ນແຫຼະນີ້ກໍໄດ້ພີ່ນ້ອງເນາະ. ມີແຕ່ຝາກອັນຜູ້ເປັນພໍ່ນີ້ແຫຼະພີ່ນ້ອງເອີຍເນາະ ຂອບອັນຄຸນທາງພີ່ອານັນເພິ່ນແດ່ເນາະ. ອ້າວ ຂອບຄຸນນະແມ່ເອີຍ ອາຈານຈະຮອດແລ້ວ ໂດຍ ໃຫ້ຢູ່ດີ ນີ້ ເຈັບໃຈໄກ ໄກບໍ່ໄດ້ ແຕ່ດີຕໍ່ໄປ ໃຫ້ລ່ຳໃຫ້ລວຍ ໄປຢ້ຽມຢາມຖາມຂ່າວເຮົາ ໃຫ້ມັນກໍລ່ຳລວຍ ແຕ່ນີ້ຕໍ່ໄປ ຈະກັບອີກ ໃຫ້ລັບອີກ ໃຫ້ພະເຈົ້າໄດ້ປະກັນໄພເດ້ ໃຫ້ຮອດເຮືອນຮອດຊານ ເທົ່ານີ້ແຫຼະນ້ອງເອີຍ. ໂດຍເນາະ ໂອ້. ນີ້ພີ່ນ້ອງເນາະ ອ້າວ ໂຕ ຖືວ່າເປັນເຂດທີ່ດົນນານ ແລະກະຍາວນານເນາະພີ່ນ້ອງ ກັບຄອບຄົວ ຄອບຄົວໜຶ່ງພີ່ນ້ອງເອີຍເນາະ ຊຶ່ງເພິ່ນຢູ່ທີ່ບ້ານ ທາງເຂົ້າບ້ານກະຕູບພີ່ນ້ອງເອີຍເນາະ ເມືອງເຊໂປນ ແຂວງສະຫວັນນະເຂດເນາະ. ມີຜູ້ໃດແດ່ເດ້ພີ່ນ້ອງ ຈື່ຈຳໄດ້ເນາະ ອັນຄອບຄົວນີ້ພີ່ນ້ອງເອີຍ ຍັງຈື່ຍັງຈຳກັນໄດ້ບໍ່ເນາະ ກັບຄອບຄົວຂອງອາໂກຍພີ່ນ້ອງເອີຍເນາະ ຜູ້ທີ່ມີລູກມາກວ່າຊັ້ນຊະເນາະ ລູກເພິ່ນພີ່ນ້ອງເອີຍ ລ່າສຸດນີ້ກະເຈັດແປດຄົນເນາະ ໃຫຍ່ເປັນວຽກເປັນງານກັນເບິດແລ້ວວ່າຊັ້ນພີ່ນ້ອງເອີຍເນາະ. ອ່ະເນາະ ວ່າຈັນເຂົ້າມາຫາມື້ນີ້ກະຖືວ່າມີທາງແມ່ເນາະ ທາງພີ່ນັນພີ່ນ້ອງເອີຍເນາະ ພີ່ອານັນເນາະ ເພິ່ນຝາກຄວາມຄິດຮອດຄິດເຖິງວ່າຊັ້ນພີ່ນ້ອງເອີຍ ມາຫາທາງຄອບຄົວຂອງນ້ອງອາເທິງເນາະ ເພິ່ນກໍບໍ່ປະບໍ່ຖິ້ມວ່າຊັ້ນພີ່ນ້ອງເອີຍ. ໂອ້ຍເນາະ ຍັງຮັກຍັງແພງຄືລູກຄືເຕົ້າ ຄອຍລ້ຽງຄອຍເກືອຕະຫຼອດພີ່ນ້ອງເອີຍເນາະ. ກະຖືວ່າມື້ນີ້ກະທາງວ່າຈັນກະເຂົ້າມາເປັນສະພານບຸນທາງແມ່ເພິ່ນຄືເກົ່າເນາະ. ອໍ ຜູ້ໃດແດ່ເນາະ ລູກລາວນີ້ພີ່ນ້ອງເອີຍເນາະ. ໂອ້ ສະບາຍດີບັກຫຳ. ໂອ້ ໃຫຍ່ເປັນບ່າວແລ້ວນີ້ພີ່ນ້ອງເອີຍເນາະ. ໃຫຍ່ກວ່າອ້າຍອີກບາດນີ້ພີ່ນ້ອງເອີຍເນາະ. ເອົາພີ້ ມາພີ້ ລົງມາເທິງ ລົງມາອັນລຸ່ມພີ້ ໂກ້ຍ ພີ່ນ້ອງເອີຍເນາະ. ສະບາຍດີ ສະບາຍດີເນາະ. ໂອ້ໂຫ ພີ່ນ້ອງເອີຍເນາະ ລູກຊາຍຫຼໍ່ເລົາເອົາການເນາະ ດຽວນີ້ເນາະ. ຈັກປີແລ້ວຫຳ ຈັກປີແລ້ວ? ຮອດແລ້ວ 18 17 17 18 ແລ້ວເນາະ. ແມ່ນ ອໍ ເປັນຜູ້ບ່າວເຕັມໂຕເລີຍພີ່ນ້ອງເອີຍເນາະ. ໂອ້ ອັນນີ້ນ້ອງຮອງເພິ່ນບໍ່? ມາພີ້ຫຳ ຫຳ ເຮັດຫຍັງຫຳ ມາພີ້ ມາພີ້ ມາພີ້. ໂອ້ ມາພີ້ ມາພີ້ ອ້າຍຊິເອົາເງິນໃຫ້ນີ້ ເຫັນບໍ່? ມາໄວ້ ເຮັດນາ ມີແມ່ເພິ່ນຝາກເງິນມາໃຫ້ໄດ໋ນີ້. ເອົາ ຍົວກະເນາະ. ໃສ່ລູກເຈົ້າ ເອີ້ນມາເບິດນີ້ ເອີ້ນມາເບິດ. ມາພີ້ລູກ ມາພີ້ ມາພີ້. ອໍ ແຕ່ລະຄົນພີ່ນ້ອງເອີຍ ມາ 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 ມາພີ້ອີ່ຫຼ້າ ມາພີ້ກໍ ຜູ້ນີ້ກໍແມ່ນບໍ່? ຜູ້ໃດອີກ? ຜູ້ນີ້ແມ່ນບໍ່? ບໍ່ແມ່ນ ນີ້ ນີ້ ຜູ້ນັ້ນເນາະ. ນີ້ ໂອ້ ເອື້ອຍລົງມາພີ້ ເອື້ອຍລົງມາພີ້. ເອົາ ມາຢືນຮຽງກັນເບິ່ງຢູ່ ເພິ່ນຢາກເຫັນນີ້ນະ. ອັນນີ້ຜູ້ນ້ອຍໆ ອັນຕອນເຈົ້າປ້ອນນົມຕະກີ້ແມ່ນບໍ່? ແມ່ນ. ໂອ້ ໃຫຍ່ແຫຼະພີ່ນ້ອງເອີຍເນາະ. ໂດຍ. ຊື່ທີ່ໃດກໍ? ອຳພອນ. ຊື່ນ້ອງອຳພອນ. ສະບາຍດີບັກຫຼ້າ. ສະບາຍດີອ້າຍ. ຍົກມື. ສະບາຍດີ. ຈົນໃຫຍ່ເລີຍເນາະ. ໂອ້ ນີ້ມາຢືນຮຽງກັນ ຢືນຮຽງກັນເບິ່ງຢູ່. ຜູ້ນີ້ກວ່າພໍ່ອີກ ມາຢືນຮຽງພໍ່ພີ້ເຈົ້າ. ຜູ້ນັ້ນນັ້ນ ອີກຜູ້ໜຶ່ງອັນນັ້ນເນາະ. ນ້ອງຫຍັງກໍອັນນະ? ນ້ອງອາເລິງ. ອາເລິງ ອາເທິງ ອາເອິງ ຊັນຕຶງ. ມາບອກຊື່ໃໝ່ ມາບອກຊື່ໃໝ່ແດ່ ມາ ມາ ເອື້ອຍມາ ມາ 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 ເນາະ. ບໍ່ໄດ້ເຫັນກັນແຕ່ດົນເດ້ນີ້. ໂອ້ ໃຫຍ່ເປັນບ່າວເລີຍເນາະ. ໂອ້ ນັ້ນກໍໃຫຍ່ແຫຼະພີ່ນ້ອງເອີຍເນາະ. ເອົາ ສະບາຍດີປ້າລຸງພ້ອມກັນແດ່. ສະບາຍດີເນາະ. ອໍ ໂທ້ ພີ່ນ້ອງເອີຍເນາະ ເປັນຄອບຄົວທີ່ຖືກການເບິ່ງການແຍງຍາວນານເດ້ນີ້ພີ່ນ້ອງເອີຍເນາະ ກັບຄອບຄົວຂອງອັນອ້າຍອາໂກຍເພິ່ນເນາະ. ໂດຍ. ອາໂກຍ ແລ້ວກໍລູກກົກຊື່ຫຍັງ? ສະອຳ. ສະອຳ. ເອົາຜົວແລ້ວ ໄປບ້ານອື່ນແລ້ວເນາະ. ແມ່ນ. ແລ້ວກໍຜູ້ຕໍ່ມາ. ແມ່ນ. ຕໍ່ມາອັນຊື່ ຕໍ່ມາອາເທິງ. ໂອ້ ສະອຳນີ້ລູກກົກ. ລູກກົກ. ແລ້ວກໍອາເທິງນີ້ລູກທີສອງ. ແມ່ນ. ແລ້ວກໍອາເລິງ. ແມ່ນ. ສັນເອິງບໍ່ ອີຫຍັງ? ເອົາ ເວົ້າໃໝ່ຢູ່ລູກເຈົ້າແຕ່ລະຄົນ ເອົາ. ສະອຳ ອາເທິງ ອາເລິງ ອາເອິງ ສັນຕຶງ ໄຊຄຳ ອຳພອນ. ໂອ້ ພີ່ນ້ອງເອີຍເນາະ. ໂອ້ ເປັນຄອບຄົວໃຫຍ່ເນາະ ອົບອຸ່ນບາດນີ້ພີ່ນ້ອງເອີຍ. ຢູ່ນຳກັນເບິດບໍ່? ຢູ່ນຳກັນ. ນອນຢູ່ນີ້ເບິດເລີຍບໍ່? ບໍ່ ຜູ້ໜຶ່ງນີ້ໄປນອນບ້ານນາເຂົາ. ຜູ້ນີ້ໄປນອນເຮືອນໝູ່ແລ້ວ. ແມ່ນ. ນອນເຮືອນໃຜເບິ່ງຄຳ? ເອົາ ໃຫ້ເບິ່ງໃສ່ໄມກ່ອນພີ່ນ້ອງ. ບໍ່ໄດ້ ບໍ່ໄດ້ ໝໍນີ້ເນາະ ສຽງບໍ່ມີເນາະ ໃຫຍ່ຊື່ບໍ່ມີສຽງ. ໂອ້ຍ ໄປສາວແລ້ວກໍ ໂອ້ ຮະ ປາກແລ້ວ ເນາະ ໄປສາວ ໄປຫຼິ້ນສາວ. ຄຸຍເກັ່ງຢູ່ບໍ່? ຄຸຍສາວເກັ່ງບໍ່? ເກັ່ງ. ເກັ່ງຢູ່. ມີດຽວ ມີຜູ້ສາວແລ້ວບໍ່ເຮີ້ຍ? ຮະ? ມີ. ມີແລ້ວ. ໂດຍ. ມີແລ້ວບໍ່? ມີຜູ້ສາວແລ້ວບໍ່? ໂດຍ. ເປັນຈັ່ງໃດເນາະ? ບ້ານໃດ? ຜູ້ສາວບ້ານໃດ? ບອກແມ່ເຈົ້າແດ່ ແມ່ເຈົ້າເບິ່ງຢູ່ໃນບ້ານຫຍັງ ຜູ້ສາວ ເທື່ອເພິ່ນແຕ່ງໃຫ້ເດ້. ບ້ານໄປນີ້ ນາງລານ ພິລິດ. ບ້ານຫຍັງ? ບ້ານ ວິລະ ຜູ້ສາວນະ. ຫຼາຍບ້ານໄປ. ມີຫຼາຍບ້ານ. ໂອ້ ໄປຫຼາຍບ້ານ. ໂອ້ ຫຼາຍຄົນເນາະ. ຄົນ ໄປຫຼາຍຈຸດເລີຍ. ຄົນຫຼໍ່ເດ້ເວົ້າເນາະ ຄົນຫຼໍ່ມີຜູ້ສາວຫຼາຍເນາະ. ມີຫຼາຍບ້ານ ບໍ່ ອັນ ບ້ານໃດກໍມີແລ້ວວ່າຜູ້ສາວລາວ ພີ່ນ້ອງເອີຍ. ເຮັດງານຫຍັງຄຳ? ເຮັດງານຫຍັງຄູ່ມື້ນີ້? ເຮັດວຽກຫຍັງ? ໄປຂຶ້ນ ຂຶ້ນມັນຕົ້ນ. ມັນຕົ້ນ ກຳລັງມາແຫຼະ. ຫາກະມາແຕ່ເຮັດວຽກເນາະ. ໂດຍ. ໄດ້ມື້ເທົ່າໃດເພິ່ນເອົາໃຫ້? ມື້ລະແສນ. ມື້ລະແສນໜຶ່ງ. ມື້ລະແສນ ພີ່ນ້ອງເອີຍເນາະ. ຕັ້ງໃຈເດີເນາະ ຕັ້ງໃຈເກັບເງິນ ພີ່ນ້ອງເອີຍເນາະ. ໂດຍ. ໂອ້ ເນາະ ໂອ້ ຫຸ່ນດີເນາະ ອັນລູກເຈົ້າເນາະ. ພໍ່ຂຶ້ນໂຕນ້ອຍໆ ມັນຮຽງລູກເບິ່ງຢູ່ ຮຽງໃກ້ລູກເບິ່ງຢູ່ເນາະ. ຜູ້ທີ່ພຽງອັນນີ້ ພີ່ນ້ອງເອີຍ ຕົວນ້ອງນັ້ນນະ ເນາະ ຜູ້ນັ້ນກໍສູງເນາະ ຜູ້ນັ້ນກໍເນາະ. ເທົ່າກັບຜູ້ຍິງຜູ້ດຽວເນາະ ລູກເຈົ້າເນາະ. ຜູ້ຍິງສອງຄົນກັບເອົາຜູ້ນັ້ນ ເອົາຜົວ. ສ່ຳຊິອັນລ້ຽງລູກໃພ້ໄດ້ສັກໜ້ອຍນີ້ເນາະ. ແມ່ນ. ຈັກໜ້ອຍລູກ ເທິງເພິ່ນມາເອົາ ເມຍກໍຊິມາຢູ່ໃສບາດນີ້? ເຮືອນ ມີເຮືອນໃຫ້ເມຍຢູ່ບໍ່? ຈັກແຫຼະ. ຮະ? ຈັກກໍມາຢູ່ເຮືອນ ເຂົາມາບໍ່ມີເງິນບໍ່ມີຄຳນະ ໄປຢູ່ບ້ານອື່ນ. ໄປຢູ່ນຳເພິ່ນເນາະ. ແມ່ນ. ໄປສູ່ເພິ່ນຊະເນາະ. ບໍ່ເອົາມາເຮືອນກໍຢ່າເນາະ. ບໍ່ມີເງິນແຕ່ງ. ພໍແລ້ວບໍ່ບາດນີ້? ພໍແລ້ວບໍ່ລູກ? ພໍແລ້ວບໍ່? ພໍແລ້ວບໍ່? ພໍແລ້ວເນາະ. ເບິດແລ້ວເນາະ. ພໍແລ້ວພີ່ນ້ອງ ນີ້ກໍ ໂອ້ ຊ່ຳຊິນັ້ນແລ້ວນີ້ເນາະ. ເອົາ ມື້ນີ້ລະບ່າວມາຢ້ຽມເນາະ ພໍດີແມ່ເຈົ້າຫັ້ນແຫຼະເນາະ. ໂດຍ. ຢ່າຈື່ເພິ່ນ ຊື່ເພິ່ນວ່າ ຊື່ເພິ່ນຈັ່ງໃດ? ແມ່ນັນ. ແມ່ນັນເນາະ. ໂດຍ. ພີ່ນ້ອງຄຸຍກັນຢູ່ບໍ່? ຄຸຍຕະຫຼອດ. ໂທຫາກັນຢູ່ເນາະ. ໂດຍ. ເພິ່ນຝາກໃຫ້ບ່າວຈັນມາຫາພີ່ນ້ອງເອີຍເນາະ ເພາະວ່າເຫັນວ່າທາງຄອບຄົວເພິ່ນໄປເຊັນເອົາເຂົ້າວ່າຊັ້ນແມ່ນບໍ່ເນາະ? ໂດຍ. ເປັນໜີ້ເຂົ້າເພິ່ນ. ເປັນໜີ້ເຂົ້າ ກະສອບໜຶ່ງບໍ່? ບໍ່ ຢາກແປງຊີດີ. ໂອ້ ແປງຊີດີ ແປງໂທລະທັດບໍ່? ບໍ່ແຈ້ງ. ໂອ້ ບັດນີ້ບໍ່ແຈ້ງ ມັນອັນນັ້ນ ມັນມືດໆ. ໂອ້ ໄປແປງ. ແປງເບິດເທົ່າໃດບາດນີ້? 500. ເບິດ 500 ບາດ. ບັດນັ້ນນະ ເອົາເຂົ້າອີກ 500. ດຽວຢືມເຂົ້າເພິ່ນ 500 ອີກ. ແມ່ນ. ພໍດີເປັນ 1,000 ພໍດີ. ແມ່ນ. ເຈົ້າ ພີ່ນ້ອງເອີຍເນາະ. ມືດໆ ໄປແປງເບິ່ງ. ອັນນີ້ແຈ້ງໆແລ້ວນີ້. ເທົ່າກັບນອນຢູ່ເຮືອນຕອນນີ້ມີຜູ້ນີ້ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດຄົນເນາະ. ແມ່ນ. ອາເທິງເພິ່ນນອນເຮືອນໝູ່. ໂອ້ ພີ່ນ້ອງເອີຍ ແຕ່ວ່າມາກິນເຂົ້າກິນນ້ຳແລ້ວຈັ່ງໄປນອນນຳໝູ່ຊີ້ເນາະ. ເງິນນຳເຈົ້າມີເທົ່າໃດດຽວນີ້? ເບິ່ງຢູ່ຫາ ເບິ່ງຢູ່. ໂອ້ ມີເງິນຫຼາຍເດ້ນີ້ພີ່ນ້ອງເນາະ. ໂອ້ ແສນ ມື້ເພິ່ນຈ່າຍມື້ຕໍ່ມື້ບໍ່? ໂດຍ. ໂອ້ ຄ່ຳມາແລ້ວເພິ່ນເອົາໃຫ້ໂລດເນາະ. ໂດຍ. ມາເຂົາໃຫ້ເລີຍ. ຊິໄປຊື້ຫຍັງເງິນບາດນີ້ ເອົາໄປເຮັດຫຍັງ? ຊື້ບັດໂທລະສັບ. ບັດໂທລະສັບເນາະ ໄວ້ໂທແອວສາວ. ໂດຍ. ເນາະ ພີ່ນ້ອງເອີຍ ດຽວອັນ ມີກ່ອງໜຶ່ງເນາະ ດຽວອັນລະບ່າວເອົາໝີ່ກ່ອນມາເນາະ ເອົາໝີ່ມາໃຫ້ກ່ອນ. ແມ່ເພິ່ນຝາກອັນໝີ່ມາໃຫ້ພີ່ນ້ອງເອີຍເນາະ. ເປັນຄອບຄົວທີ່ ໂອ້ ລູກຫຼາຍເດ້ພີ່ນ້ອງເອີຍເນາະ. ທາງອັນນັ້ນ ອຶບ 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 ເດັກນ້ອຍຫຼາຍຄືເກົ່າເນາະ ໝູ່ບ້ານເພິ່ນເນາະ. ຖ່າຍເດັກນ້ອຍຫຼາຍບໍ່ໄດ້ພີ່ນ້ອງເອີຍ ທາງມັນ ຢູທູບເພິ່ນກີດກັ້ນເນາະ. ມື້ນີ້ໂຟກັສແຕ່ອາເທິງເພິ່ນແລ້ວກັນມື້ນີ້ເນາະ. ເອົາ ອັນນີ້ແມ່ເຈົ້າຝາກມາໃຫ້ ໝີ່ເນາະ ກ່ອງໜຶ່ງພີ່ນ້ອງເອີຍ ແລ້ວກໍກັບອັນເງິນເນາະ ມື້ນີ້ແມ່ນັນພີ່ນ້ອງເອີຍເນາະ ແມ່ອານັນເນາະ ໂດຍ 1,000 ບາດ ແຕ່ວ່າອາຈານແລກມາໃຫ້ແລ້ວເນາະ ເພາະວ່າແລກຢູ່ພີ້ຢ້ານມັນໄດ້ເລດຕ່ຳເນາະ ອາຈານໄດ້ແລກມາແຕ່ຢູ່ເຊໂນພຸ້ນພີ່ນ້ອງເອີຍເນາະ. 1,000 ບາດ ເທົ່າກັບ 670,000 ກີບເນາະ 1,000 ບາດ. ຖ້າເຈົ້າແລກຢູ່ແຖວນີ້ບໍ່ໄດ້ດອກລາຄານີ້. ບໍ່ໄດ້. ມີແຕ່ໄດ້ແຕ່ 600,000 ຖ້ວນ ຫຼືວ່າ 650,000 ແຕ່ວ່ານີ້ໄດ້ 670,000 ເດີ ນັບເບິ່ງຢູ່ເນາະ. ນັບກໍໄດ້. ນັບໂລດ ນັບໂລດ ເອົາລູກ ນັບເບິ່ງຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ 670,000. ໂດຍ. ອ້າວເນາະ ອ້າວ ຄົບຮຽບຮ້ອຍບັດນີ້ພີ່ນ້ອງເອີຍ ມີແຕ່ຈັບຊິ ຈັບຊິເນາະ. ດຽວລາວບ່າວຊິຖ່າຍຮູບໃຫ້ແມ່ເຈົ້າເບິ່ງເດີ. ໂດຍ. ດຽວນະ ດຽວແນມກ້ອງບາດນີ້ ໜຶ່ງ ສອງ ເນາະ ປຶບ ປຶບ ໂອ້ ມາຖ່າຍຮູບນຳກັນເບິດຄູ່ຄົນແດ່. ເອີຍເນາະ. ເອົ້າ ໄອ້ເລິງອັດຢູ່ໃນເລິງ. ດົນນານ ມາ ມາລູກຫຼ້າ ມາ ລາວບ່າວຖ່າຍຮູບກ່ອນໄປ. ຖ່າຍຮູບ ຖ່າຍຮູບ. ໂອ້ ເພິ່ນກຳລັງອັນຊິເຮັດອາວຸດໄປຫາກິນບໍ່? ໂດຍ. ໂອ້ ສຸດມຸມກ້ອງເລີຍພີ່ນ້ອງເອີຍເນາະ ແນມເດີ ແນມເດີ. ໜຶ່ງ ສອງ ປັບເນາະ ໂອເຄ ໄດ້ແລ້ວພີ່ນ້ອງເອີຍເນາະ ເກັບໄວ້. ໂດຍ. ດຽວໄປໃຊ້ໜີ້ເພິ່ນເດີ. ໂດຍ. ແມ່ນັນຈາກຝັ່ງໄທ ຜູ້ທີ່ຄອຍເບິ່ງຄອຍແຍງຊຸມເຈົ້ານີ້ແຫຼະເນາະ. ໂດຍ. ເພິ່ນກະບໍ່ໄດ້ລ່ຳບໍ່ໄດ້ລວຍພີ່ນ້ອງເອີຍ ເພິ່ນກະເຮັດວຽກເຮັດງານແຕ່ລະມື້ ແຕ່ວ່າເພິ່ນກະຮັກຄືລູກຄືເຕົ້າວ່າຊັ້ນພີ່ນ້ອງເອີຍເນາະ. ໂດຍສະເພາະນ້ອງອາເທິງເພິ່ນເນາະ ເພິ່ນກະວ່າຄືລູກລາວເນາະ. ເພິ່ນກໍເລີຍແບບວ່າເອັນດູເປັນພິເສດແດ່ ພີ່ນ້ອງເອີຍເນາະ. ກະ ໂອ້ ຫຼໍ່ລາວເອົາການ ເຮັດກວ່າຄົນໄທເນາະ ສູງກວ່າບ່າວຈັນອີກບາດນີ້ ພີ່ນ້ອງເອີຍເນາະ. ບ່າວຈັນເປັນຄົນເຕ້ຍເລີຍ ໂອ້ ສູງອີ່ຫຼີນີ້ ພີ່ນ້ອງເອີຍເນາະ ໝໍ. ເອົາ ຊັ້ນເນາະ ມີແຕ່ຝາກອັນຂອບໃຈທາງອັນແມ່ເຈົ້າເດີ ຂອບຄຸນ ຂອບຄຸນເນາະ. ພາສາໄທຕ້ອງເອີ້ນຂອບຄຸນເດີ. ຂອບຄຸນເດີແມ່ເດີ ໃຫ້ຢູ່ດີມີແຮງ ໃຫ້ຕະຫຼອດປອດໄພ ໃຫ້ລ່ຳໃຫ້ລວຍ. ເດີ ໂອ້ໂຫ ຈັ່ງໃດ ໂອ້ຍ ໄດ້ແລ້ວຫັ້ນກະເນາະ ຂໍການຂອບຄຸນຈາກໃຈ ພີ່ນ້ອງເອີຍ ຂອງນ້ອງອາເທິງ ທີ່ມີຕໍ່ແມ່ຮັກລາວເນາະ ຢູ່ຝັ່ງໄທ ພີ່ນ້ອງເອີຍ. ແມ່ເພິ່ນເບິ່ງກໍ ໂອ້ ເພິ່ນຄືຊິນ້ຳຕາໄຫຼພຸ້ນແຫຼະນີ້ກໍໄດ້ ພີ່ນ້ອງເນາະ. ມີແຕ່ຝາກອັນຜູ້ເປັນພໍ່ນີ້ແຫຼະ ພີ່ນ້ອງເອີຍເນາະ ຂອບອັນຄຸນທາງພີ່ອານັນເພິ່ນແດ່ເນາະ. ອ້າວ ຂອບຄຸນນະແມ່ເອີຍ ອາຈານຊິຮອດແລ້ວ ໂດຍ ໃຫ້ຢູ່ດີນີ້ ແຕ່ດີຕໍ່ໄປ ໃຫ້ລ່ຳໃຫ້ລວຍ ໄປຢ້ຽມຢາມຖາມຂ່າວເຮົາ ໃຫ້ມັນກໍລ່ຳລວຍ ແຕ່ນີ້ຕໍ່ໄປ ຈະກັບອີກ ໃຫ້ລັບອີກ ໃຫ້ພະເຈົ້າໄດ້ປະກັນໄພເດ້ ໃຫ້ຮອດເຮືອນຮອດຊານ ເທົ່ານີ້ແຫຼະນ້ອງເອີຍ. ໂດຍເນາະ ໂອ້ຍ ພີ່ນ້ອງເອີຍເນາະ ຕື້ນຕັນບໍ່ເນາະ ທີ່ເພິ່ນບໍ່ປະບໍ່ຖິ້ມເນາະ. ໂດຍ ໂອ້ ດີໃຈນຳ ລາວກໍຕາໄຫຼອີກແລ້ວ ພີ່ນ້ອງເອີຍ ລາວກໍໄຫ້ອີກແລ້ວ. ບໍ່ເປັນຫຍັງເນາະ ຮັກແພງກັນເດີ. ສະບາຍແລ້ວເຈົ້າ ບາດນີ້ລູກໃຫຍ່ເບິດແລ້ວ ພີ່ນ້ອງເອີຍ ມີແຕ່ລູກແລ້ວຫາລ້ຽງບາດນີ້ ໂດຍ ເນາະ. ໂອ້ຍ ເອົາເຖິງເນາະ ໂດຍ ຈັກໜ້ອຍກໍເອົາເມຍມາລ້ຽງພໍ່ເດີ. ໂດຍ ໂອ້ຍ ພີ່ນ້ອງເອີຍ ເອົາ ຈັ່ງຊັ້ນລະວ່າໄປປະກ່ອນເນາະ ມາໄວໄປໄວເດີ. ໂດຍ ລະວ່າໄປປະໄດ້ບາດນີ້ ພີ່ນ້ອງເອີຍ. ເນາະ ເອົາມາ ເອົາໄມ້ມາຂຶ້ນກ່ອນ. ໂອ້ ເພິ່ນເອົາ ຕັດກ້ວຍ ເອົ້າ ເອົາກ້ວຍຝາກອີກ ຝາກອີກ. ໂອ້ຍ ຍັງເອົາໃຫ້ຢູ່ ພີ່ນ້ອງເອີຍ. ໂອ້ ໂທ້ ລາວໃຫ້ຫຼາຍແທ້ຫຳ ເອົາ ພໍແລ້ວ. ປ້າ ພີ່ນ້ອງເອີຍເນາະ ຂອງຝາກຂອງຕ້ອນລາວອັນນີ້ ພີ່ນ້ອງເອີຍເນາະ ທາງນ້ອງເທິງເນາະ ເພິ່ນເອົາໃຫ້. ໂອ້ ຂອບໃຈ ຂອບໃຈ ພີ່ນ້ອງເອີຍເນາະ. ອ້າວເນາະ ອັນນີ້ເປັນຂອງບ່າວຈັນເອງເດີ ນີ້ເດີ ຂະໜົມ ຂະໜົມເນາະ. ຂອບໃຈ ຂອບໃຈ ຂອບໃຈຢູ່ ຂອບໃຈ. ອ່ະ ປັນກັນກິນເດີ. ໝໍ້ນ້ອຍໆ ຕະກີ້ໄດ້ນີ້ ພີ່ນ້ອງເອີຍເນາະ ໃຫຍ່ເລີຍເນາະ. ປັນກັນເດີ ປັນກັນເດີ. ເອົາ ໂອເຄເນາະ ເມືອປະເດີ ເມືອປະເດີ ທຳເດີ. ມື້ໜ້າມື້ໃນພໍ້ກັນໃໝ່ເນາະ. ເອົາ ສະບາຍດີເດີ. ພີ່ນ້ອງເອີຍເນາະ ເປັນຄອບຄົວຂອງອາໂກຍ ພີ່ນ້ອງເອີຍເນາະ ທີ່ແລກໆ ກະທາງຊ່ອງຂອງບ່າວໃຈເນາະ ມາພົບມາພໍ້ ແລ້ວກະສ້າງບ້ານຫຼັງນີ້ໃຫ້ ແລ້ວເຂົ້າຟືນເຂົ້າໄຟ ພີ່ນ້ອງເອີຍ ແລ້ວກະຫຼາຍຢ່າງເນາະ ຊື້ໃຫ້ລາວ ໂທລະທັດ ລົດລາງ ພີ່ນ້ອງເອີຍ ກະຖືວ່າຍາວນານແລ້ວວ່າຊັ້ນຊະ ເປັນ 2-3 ປີແລ້ວແຫຼະເນາະ 3 ປີທີ່ຮູ້ຈັກກັນມານີ້ ພີ່ນ້ອງເອີຍເນາະ ກະດີໃຈເນາະ. ແລ້ວກະໂດຍສະເພາະແມ່ນັ້ນເນາະ ຫຼືວ່າພີ່ນັ້ນເພິ່ນບໍ່ໄດ້ປະໄລ່ໆ ບໍ່ປະບໍ່ຖິ້ມວ່າຊັ້ນຊະ ພີ່ນ້ອງເອີຍເນາະ ກະຍັງຝາກຄວາມຫາຄິດເຖິງຕະຫຼອດເນາະ ພີ່ນ້ອງເອີຍ. ກະເອົາ ຂອບຄຸນທາງແມ່ອານັນເດີເນາະ ທາງພີ່ນັ້ນຫຼາຍໆ ທີ່ມອບໝາຍໃຫ້ບ່າວຈັນແວະມາຢ້ຽມມາຫາເນາະ ກະບໍ່ໄດ້ໄກຈາກເຮືອນຂອງທີມງານເຮົາດອກ ພີ່ນ້ອງເອີຍເນາະ ຢູ່ໃກ້ໆກັບເຮືອນທີມງານເຮົານັ້ນແຫຼະ ກະເລີຍ ມັນກະບໍ່ໄດ້ກົງບໍ່ໄດ້ໄກ ພີ່ນ້ອງເອີຍເນາະ. ທາງແມ່ເພິ່ນຝາກເງິນມາໃຫ້ 1,000 ບາດ ແລ້ວກະໃຫ້ຊື້ໝີ່ເນາະ ກະເລີຍໄດ້ທັງໝີ່ໄດ້ທັງເງິນບາດນີ້ ພີ່ນ້ອງເອີຍ. ນີ້ເນາະ ອັນນີ້ ໂອ້ ກ້ວຍເພິ່ນເອົາໃຫ້ ພີ່ນ້ອງເອີຍເນາະ ນ້ຳໃຈຈາກນ້ອງເພິ່ນກັບຄອບຄົວວ່າຊັ້ນຊະເນາະ. ກະເອົາ ຂອບພະຄຸນຫຼາຍໆ ພີ່ນ້ອງເອີຍ ທາງບ່າວຈັນກະເນາະ ບໍ່ມີຫຍັງໃຫ້ ມີຂະໜົມອັນໜຶ່ງ ພີ່ນ້ອງເອີຍ ໃຫ້ທາງນ້ອງໆເພິ່ນພໍໄດ້ຫອມປາກຫອມຄໍເນາະ ພີ່ນ້ອງເນາະ. ອ່ະ ສ່ຳນີ້ກ່ອນ ພີ່ນ້ອງເອີຍ ຊະເນາະ ເຈີກັນອີກຄລິບໜ້າແລ້ວກັນເນາະ ພໍ້ກັນໃໝ່ເນາະ. ຈັ່ງໃດເນາະ ຄອບຄົວອາໂກຍ ພີ່ນ້ອງເອີຍ. ໂທຫາເພິ່ນໂລດເດີ. ໂດຍ ແລະ ບອກເພິ່ນໂລດວ່າ ອັນ ມາສົ່ງໃຫ້ແດ່ເດີຊັ້ນເນາະ. ດຽວຊິລົງຄລິບໃຫ້ເພິ່ນເບິ່ງ ພີ່ນ້ອງເອີຍ. ອາກາດຮ້ອນອົບເອົ້າຂະໜາດເນາະ ມື້ນີ້ເນາະ. ໄປ ທາງເຮົາກະໄປທາງອື່ນຕໍ່ກ່ອນບາດນີ້ ພີ່ນ້ອງເອີຍເນາະ. ເປັນ ຍິນດີເປັນສະພານບຸນໃຫ້ຄືເກົ່າເນາະ ພີ່ນ້ອງເອີຍ. ເລັກໆນ້ອຍໆເຮົາມາໃຫ້ໄດ້ເນາະ ສະເໝີ ພີ່ນ້ອງເອີຍ. ອໍ ບັນຍາກາດເນາະ ອັນວ່າ ພູ ພີ່ນ້ອງເອີຍເນາະ ກຳລັງ ອັນ ຊີວິດຂອບອັນຕາເວັນເນາະ. ນີ້ ເນາະ ຂໍຂອບໃຈຫຼາຍໆ ພີ່ນ້ອງເນາະ ທັກທາຍສະບາຍດີເດີເບິດສູ່ຜູ້ສູ່ຄົນເນາະ. ຂອບຄຸນຫຼາຍໆທີ່ໃຫ້ກຽດຕິດຕາມເບິ່ງຊົມຄລິບນີ້ເນາະ ຈົນຕະຫຼອດຈອດຈົບ ພີ່ນ້ອງເອີຍເນາະ. ຂໍຂອບຄຸນຫຼາຍໆ ສະບາຍດີ.